ສະບາຍດີ FC ທຸກທ່ານ, ພົບກັບເທີຣີ. ມື້ນີ້ເຮົາຈະພາມາແນະນຳສະຖານທີ່ທ່ອງທ່ຽວແຫ່ງໃໝ່ຢູ່ທີ່ເມືອງກາສີ. ສະຖານທີ່ແຫ່ງນີ້ມີຊື່ວ່າ Lotus Camp Resort ຫຼື ທີ່ຮູ້ຈັກກັນໃນຊື່ ກາສີ Lotus Camp ເປັນທີ່ພັກ ແລະ ສະຖານທີ່ທ່ອງທ່ຽວແນວພັກຜ່ອນທ່າມກາງທຳມະຊາດ ທີ່ຕັ້ງຢູ່ທີ່ເມືອງກາສີ ແຂວງວຽງຈັນ ປະເທດລາວ, ເຊິ່ງເປັນຈຸດພັກເຄິ່ງກາງລະຫວ່າງວັງວຽງ ແລະ ຫຼວງພະບາງ. ສະຖານທີ່ນີ້ກຳລັງໄດ້ຮັບຄວາມນິຍົມຢ່າງສູງ ໃນຖານະເປັນຈຸດເຊັກອິນອັນຊີນແຫ່ງໃໝ່ສຳລັບຄົນທີ່ມັກບັນຍາກາດແບບຢູ່ກາງປ່າເຂົາ. ໄຮໄລສຳຄັນຂອງການມາທ່ຽວທີ່ນີ້ກໍຄື ການຖ່າຍຮູບກັບວິວພູເຂົາ ແລະກະທ້ອງຟ້າທີ່ສົດໃສ, ມີທະເລໝອກທີ່ສວຍສົດງົດງາມ, ໂດຍສະເພາະແມ່ນໃນຊ່ວງເຊົ້າທີ່ມີໝອກປົກຄຸມ. ຖ້າໃຜໄດ້ມາທ່ຽວທີ່ນີ້ ກໍຈະເວົ້າເປັນສຽງດຽວກັນວ່າ ງາມບໍ່ໃຫ້ເວົ້າ.